ສະບາຍດີ FC ເໝິດທຸກຄົນ, ຢູ່ກັບອຸ່ນໃຈເຊັ່ນເກົ່າເຊັ່ນເດີມ, ຊ່ອງອຸ່ນໃຈເດີ. ຕອນນີ້ອຸ່ນໃຈຢູ່ທີ່ວັງວຽງ ພີ່ນ້ອງ, ມາເບິ່ງວ່າວັງວຽງຈະເປັນຈັ່ງໃດ. ສຳລັບວິດີໂອນີ້ ອຸ່ນໃຈຈະພາທຸກທ່ານໄປເລາະໄປຊົມເບິ່ງສະພາບຢູ່ວັງວຽງໃນຊ່ວງນີ້ ພີ່ນ້ອງ. ໂດຍສະເພາະມື້ນີ້ຈະເປັນຈັ່ງໃດ ອຸ່ນໃຈຈະພາຂີ່ລົດໄຟຟ້າໂຕນີ້ເລີຍພີ່ນ້ອງ. ອຸ່ນໃຈເຊົ່າລົດໄຟຟ້າລາຄາ 90 ພັນ ຂີ່ໄດ້ 4 ຊົ່ວໂມງ ແຕ່ວ່າອຸ່ນໃຈມີເວລາປະມານ 2 ຊົ່ວໂມງ ກໍຕ້ອງໄດ້ຈ່າຍ 90 ພັນ. ດຽວອຸ່ນໃຈຈະພາຂີ່ລົດອ້ອມເຂດໃນເມືອງນີ້ເບິ່ງວ່າຈະເປັນຈັ່ງໃດ. ນ້ຳຊອງພີ່ນ້ອງ, ຖ້າຢູ່ນ້ຳຊອງແລ້ວເດີ, ມາຖ້າຢູ່ນ້ຳຊອງແລ້ວເດີ. ອັນນີ້ຈະເປັນຮ້ານກິນດື່ມແຄມນ້ຳຊອງ, ແຕ່ວ່າຊ່ວງແລງໆແບບນີ້ ເລີ່ມ 4 ໂມງ 5 ໂມງຂຶ້ນໄປລະແມ່ນນັກທ່ອງທ່ຽວມານັ່ງເຮືອແບບນີ້ຫຼາຍເລີຍພີ່ນ້ອງເອີຍ. ແລ້ວກະຕອນເຊົ້າກໍເຊັ່ນກັນ. ຕອນເຊົ້ານີ້ກໍຈະມານັ່ງເຮືອແບບນີ້ ຂຶ້ນລ່ອງນ້ຳຊອງ ເພື່ອເບິ່ງວິວ ເບິ່ງທຳມະຊາດ ແລ້ວກະເບິ່ງເຂດໃນເມືອງວັງວຽງ ຫຼາຍເລີຍ. ເບິ່ງແຕ່ເຮືອນີ້ກໍຮູ້ພີ່ນ້ອງ. ຊ່ວງນີ້ນັກທ່ອງທ່ຽວກໍຖືວ່າຫຼາຍພໍສົມຄວນ, ແຕ່ວ່າລອງໄປເລາະເບິ່ງນຳກັນວ່າຈະຫຼາຍປານໃດ. ເພາະວ່າຕອນນີ້ກໍຍັງບໍ່ທັນແລງປານໃດ. ຖ້າແລງຕື່ມຈັກໜ້ອຍນີ້ ຕອນນີ້ນັກທ່ອງທ່ຽວຍັງຈະໄປທ່ຽວຢູ່ທາງນອກ, ບໍ່ວ່າຈະເປັນ outdoor activity ຢູ່ນອກເມືອງພຸ້ນ. ເພາະວ່າຢູ່ວັງວຽງນີ້ຈະມີກິດຈະກຳຫຼາກຫຼາຍພີ່ນ້ອງເອີຍ, ບໍ່ວ່າຈະເປັນປີນພູປີນຜາ, ຍ່າງປ່າ, ຍ່າງທ່ຽວໝູ່ບ້ານ, ຂີ່ເຮືອຄາຍັກ, ທູບບິງ ຫຍັງຕ່າງໆເນາະ, ນັ່ງເຮືອຊົມວິວແບບນີ້. ແລ້ວກໍຈະມີຂີ່ບອນລູນ, ບອນລູນນີ້ກໍຈະເປັນຕອນເຊົ້າຕອນແລງ ເບິ່ງຕາເວັນຂຶ້ນຕອນເຊົ້າ ແລ້ວກໍຕອນແລງເບິ່ງຕາເວັນຕົກດິນ ແລ້ວກໍເບິ່ງວິວໃນເມືອງ. ແລ້ວກໍຍັງມີພາຣາມໍເຕີເນາະ, ຫຼາຍສິ່ງຫຼາຍຢ່າງເລີຍພີ່ນ້ອງເອີຍ. ຕອນນີ້ກຳລັງປ່ອຍບອນລູນຂຶ້ນ ເພາະວ່າເລີ່ມແລງລະ. ສ່ວນໃຫຍ່ບອນລູນນີ້ກໍຈະຂຶ້ນກັບສະພາບອາກາດ, ຖ້າມື້ໃດອາກາດດີໆ ຄົນກໍຈະຂຶ້ນຫຼາຍ. ຖ້າມື້ໃດມີລົມ ແລ້ວກະສະພາບອາກາດບໍ່ດີ ກໍອາດຈະບໍ່ບິນ ເພື່ອຄວາມປອດໄພ. ມື້ນີ້ນີ້ຖືວ່າອາກາດດີສຸດເລີຍ. ດຽວອຸ່ນໃຈກຳລັງຈະພາໄປຊົມເຂດແຄມນ້ຳຊອງເນາະ. ແລ້ວກໍຈະອ້ອມໄປອີກຝັ່ງ, ຂ້າມຂົວໄປອີກຝັ່ງ. ວ້າວ ບອນລູນໂຕນີ້ຄ້າຍໆຄືຊິຕົກໄວ້ພີ່ນ້ອງ. ໄປເລື້ອຍໆ ອຸ່ນໃຈຈະຂີ່ຂຶ້ນນ້ຳຊອງ, ອັນນີ້ຈະເປັນຂຶ້ນເນາະ, ຂຶ້ນນ້ຳຊອງ ເຮົາຈະໄປຂ້າມຂົວ ແລ້ວໄປອີກຝັ່ງ, ຝັ່ງເບິ່ງອີກຟາກຂອງແມ່ນ້ຳຊອງນີ້ຈະເປັນໂຕເມືອງແທ້ໆ. ດຽວຈະຂີ່ລົດໄຟຟ້ານີ້ໄປຜ່ານໃນໂຕເມືອງວ່າຈະເປັນຈັ່ງໃດຊ່ວງນີ້ພີ່ນ້ອງ. ອຸ່ນໃຈກໍບໍ່ໄດ້ມາດົນໆລະ. ວັງວຽງກໍຍັງຄຶກຄື້ນ ຄຶກຄື້ນເຊັ່ນເກົ່າເຊັ່ນເດີມພີ່ນ້ອງ, ຍັງຄຶກຄື້ນ ນັກທ່ອງທ່ຽວຍັງຫຼາຍໆ. ຕອນເຊົ້ານີ້ອຸ່ນໃຈມາຮອດ ກໍຍ່າງເລາະເບິ່ງ ກໍນັກທ່ອງທ່ຽວຍັງຫຼາຍ. ຊ່ວງນີ້ກໍອາກາດຈະຮ້ອນແດ່ເນາະ, ຮ້ອນແດ່ ແຕ່ກໍຍັງມີນັກທ່ອງທ່ຽວຢູ່. ຕອນນີ້ນັກທ່ອງທ່ຽວເລີ່ມເຂົ້າມາໃນເມືອງ, ເພາະວ່າບາງກຸ່ມກໍຄືເຫັນ ຫາກະແລ້ວຈາກການຄາຍັກຄິງ ຫຼືວ່າລ່ອງເຮືອຄາຍັກ ມາຈົບຢູ່ເຂດນີ້ ກໍຖືວ່າເປັນເມືອງທີ່ມາເທື່ອໃດກໍຍັງສວຍງາມເໝືອນເດີມພີ່ນ້ອງ. ພູຜາ ປ່າໄມ້ ສຸດຍອດເລີຍ. ບອນລູນຢູ່ທາງໜ້າພຸ້ນ ເພິ່ນຈະຂຶ້ນຢູ່ທາງໃຕ້ຂອງເມືອງວັງວຽງ ເພາະວ່າມື້ນີ້ລົມຂຶ້ນ, ລົມຂຶ້ນເພິ່ນກໍຈະໄປຂຶ້ນຢູ່ຟາກໃຕ້, ຖ້າລົມລ່ອງກໍຈະໄປຂຶ້ນຢູ່ທາງເໜືອ ແລ້ວກໍໄປແລນດິງຢູ່ທາງໃຕ້, ກໍແລ້ວແຕ່ລົມ ເພາະວ່າເວລາເຮົາບັງຄັບນີ້ອາດຈະຍາກໜ້ອຍໜຶ່ງ, ຖ້າມີລົມແຮງກໍຈະຂຶ້ນບໍ່ໄດ້, ບິນບໍ່ໄດ້. ແຕ່ຖ້າເປັນພາຣາມໍເຕີສາມາດບິນໄດ້, ຖ້າສະພາບອາກາດບໍ່ໂຫດຮ້າຍເກີນໄປ ກໍບິນໄດ້ແບບສະບາຍເລີຍ. ເພາະວ່າເຮົາສາມາດຄວບຄຸມທິດທາງ ຈະໄປທາງໃດ ໄປແລນດິງ ໄປຈອດລົງທາງໃດໄດ້ສະບາຍພີ່ນ້ອງ. ຈັກໜ້ອຍເຂດແຄມນ້ຳນີ້ເຕັມລະ ນັກທ່ອງທ່ຽວ ບໍ່ວ່າຈະເປັນນັກທ່ອງທ່ຽວລາວ ແລ້ວກະຕ່າງປະເທດ. ແຕ່ວ່າຖ້າມານັ່ງຢູ່ແຄມນ້ຳແບບນີ້ ອາດຈະເປັນນັກທ່ອງທ່ຽວລາວຫຼາຍກວ່າ ເພາະວ່ານັກທ່ອງທ່ຽວລາວອາດຈະນິຍົມຫຼາຍກວ່າທີ່ວ່າມານັ່ງແຄມນ້ຳແບບນີ້. ກໍຈະມີນັກທ່ອງທ່ຽວຊາວຢູໂຣບ ຫຼືວ່າຕ່າງປະເທດບາງສ່ວນ. ຂົວຂ້າມ ສາມາດຍ່າງຂ້າມໄດ້. ຂົວນີ້ກະຖືກນ້ຳພັດໄປທຸກປີ ແລ້ວກະສ້າງຂຶ້ນໃໝ່ທຸກໆປີ. ໄປເລື້ອຍໆ ອຸ່ນໃຈຈະຂຶ້ນໄປຈົນຮອດຂົວທີ່ວ່າລົດສາມາດຂ້າມພຸ້ນລະ. ເມືອງວັງວຽງແຕ່ລະລະດູການນີ້ຖືວ່າມີຄວາມງາມແຕກຕ່າງກັນ. ຊ່ວງນີ້ກໍງາມ ແຕ່ວ່າອາກາດອາດຈະຮ້ອນໜ້ອຍໜຶ່ງ ກໍເໝາະແກ່ການລົງນ້ຳ ໄປລອງທູບບິງ ຄາຍັກຄິງ ໄປລ່ອງນ້ຳຫັ້ນລະຊ່ວງນີ້ນະ. ແຕ່ວ່າຖ້າເປັນຊ່ວງລະດູໜາວ ອາກາດອາດຈະແຈ້ງກວ່ານີ້ ຂຽວງາມກວ່ານີ້ ແຕ່ວ່າເວລາໄປລ່ອງນ້ຳນີ້ອາດຈະບໍ່ສະດວກປານໃດເນາະ ອາກາດໜາວພີ່ນ້ອງ. ບາດນີ້ຖ້າມາຍາມຝົນ ຖ້າເປັນຍາມຝົນແທ້ໆ ກໍຈະຂຽວງາມໄປອີກແບບ ທຳມະຊາດ ປ່າໄມ້ ພູຜາ ຈະຂຽວງາມຄັກເລີຍ. ແຕ່ວ່າຖ້າມາເຈີຊ່ວງຝົນຕົກແທ້ໆນີ້ ກໍອາດຈະໄປເຮັດກິດຈະກຳຕ່າງໆນີ້ຍາກໜ້ອຍໜຶ່ງ. ດີແທ້ຊ່ວງທີ່ອຸ່ນໃຈມັກທີ່ສຸດກໍແມ່ນຊ່ວງເດືອນ 10 ເນາະ ຫຼັງຈາກລະດູຝົນ ກຳລັງຈະເຂົ້າລະດູໜາວ ແຕ່ວ່ານ້ຳນີ້ອາດຈະຍັງໃຫຍ່ຍັງສູງຢູ່ ແຕ່ວ່າກໍມ່ວນຄືກັນນະ ລອງຄາຍັກຄິງຊ່ວງນ້ຳຫຼາຍນ້ຳແຫ້ງ ຄັກຄືກັນພີ່ນ້ອງເອີຍ. ວ້າວ ເຂດນີ້ກຳລັງປາຕີ້ກັນເລີຍ ຄົນເຕັມແຄມນ້ຳ ກຳລັງມ່ວນກັນ. ຖ້າເປັນຊ່ວງມີບຸນມີງານນີ້ ໂອ້ຍ ບໍ່ຈັກຊິວ່າເນາະ ວັງວຽງນີ້ພີ່ນ້ອງເອີຍ. ຖ້າເປັນວັນທິດວັນເສົາກະຫຼາຍຄືກັນ ວັນພັກ ນັກທ່ອງທ່ຽວລາວເຮົາກະມາຫຼາຍເຊັ່ນກັນພີ່ນ້ອງ ໂດຍສະເພາະມາຈາກນະຄອນຫຼວງວຽງຈັນ ເພາະວ່າກະບໍ່ໄດ້ໄກ ທ່ານສາມາດຂັບລົດມາເອງ ມາທາງດ່ວນ ໃຊ້ເວລາແຕ່ຊົ່ວໂມງປາຍໜ້ອຍດຽວ ຫຼືວ່າຖ້າບໍ່ຢາກຂັບລົດມາ ກະມານຳລົດໄຟກໍໄດ້ ໃຊ້ເວລາຊົ່ວໂມງດຽວອອກຈາກນະຄອນຫຼວງວຽງຈັນ ລາຄາປະຢັດອີກ ໂອ້ຍ ສະດວກສະບາຍ. ຕັ້ງແຕ່ວ່າເຂດໃນວັງວຽງ ອຸ່ນໃຈໄປບລູລາກູນມື້ເຊົ້າ ແຕ່ອຸ່ນໃຈບໍ່ໄດ້ຖ່າຍຄລິບ ແລ້ວກະວິດີໂອມາໃຫ້ທ່ານຜູ້ຊົມໄດ້ເບິ່ງ. ສະພາບເສັ້ນທາງເນາະ ຍາກໆໜ້ອຍໜຶ່ງພີ່ນ້ອງເອີຍ ຂຸມຫຼາຍໆ ໃຊ້ເວລາຫຼາຍພໍສົມຄວນ ແລ່ນໄວບໍ່ໄດ້ເລີຍ. ຕອນນີ້ອຸ່ນໃຈຂ້າມມາຝັ່ງໂຕເມືອງວັງວຽງພີ່ນ້ອງ. ອັນນີ້ຖືວ່າເປັນເສັ້ນກາງເສັ້ນໃຫຍ່ຂອງໂຕເມືອງເລີຍ. ຮ້ານອາຫານ, ບ້ານພັກ, ໂຮງແຮມ, ບາຕ່າງໆ ກໍຈະຢູ່ເຂດນີ້ລະ ໄປຈົນສຸດຫ້າງເມືອງ, ແຕ່ວ່າອຸ່ນໃຈຈະລ້ຽວເຂົ້າໄປທາງຂວາມືທາງໜ້າພຸ້ນ ເພື່ອຈະເຂົ້າໄປເບິ່ງເຂດທີ່ວ່າໂຊນທີ່ວ່າເປັນເຂດມີບ້ານພັກ, ມີຮ້ານອາຫານ, ໂຮງແຮມ, ບາ ຫຼາຍທີ່ສຸດຫັ້ນແຫຼະເນາະພີ່ນ້ອງ. ວ່ານັກທ່ອງທ່ຽວຈະຍັງຫຼາຍຢູ່ບໍ່ເຂດໃນເມືອງ, ແຕ່ວ່າຕອນນີ້ອາດຈະຍັງເຊົ້າໜ້ອຍໜຶ່ງ, ອາດຈະຍັງເຊົ້າໜ້ອຍໜຶ່ງ, ຈັກໜ້ອຍພຸ້ນ ນັກທ່ອງທ່ຽວອາດຈະເຂົ້າມາໃນເມືອງ ຫຼັງຈາກໄປເຮັດກິດຈະກຳຢູ່ທາງນອກ ອາດຈະເຕັມໃນເມືອງ, ເພາະວ່າເຂດໃນເມືອງວັງວຽງກໍຈະມີຕະຫຼາດແລງເຊັ່ນກັນ. ອຸ່ນໃຈຈະລ້ຽວເຂົ້າໄປນີ້, ຖ້າໄປຊື່ໆກໍຈະໄປປ່ອງໃສ່ທາງດ່ວນເນາະ, ເຂົ້າໄປທາງດ່ວນ ໄປນະຄອນຫຼວງວຽງຈັນພຸ້ນລະ. ແຕ່ວ່າອຸ່ນໃຈລ້ຽວເຂົ້າມານີ້ ແລ້ວກໍໄປລຽບແຄມນ້ຳ, ແຕ່ວ່າເສັ້ນທາງອາດຈະບໍ່ໄດ້ລຽບຕິດແຄມນ້ຳຄືອີກຝັ່ງ, ເພາະວ່າມັນຈະມີໂຮງແຮມ, ມີຮ້ານລຽບແຄມນ້ຳໄປ. ໂອ້ ເສັ້ນທາງກຳລັງປັບປຸງພີ່ນ້ອງ, ສອງຂ້າງທາງນີ້ກຳລັງເອົາຂອບທາງມາໃສ່, ອາດຈະເປັນຂອບທາງທີ່ວ່າໄດ້ມາດຕະຖານຫັ້ນແຫຼະເນາະ. ຖ້າເພິ່ນແລ້ວມານີ້ກໍຈະເປັນລະບົບລະບຽບຂຶ້ນ, ຕອນນີ້ກຳລັງພັດທະນາ ກຳລັງສ້າງໂຮງແຮມ ຮ້ານອາຫານຕ່າງໆ ກະທຸກຢ່າງນີ້ເປີດຂຶ້ນມາແບບປົກກະຕິ ແບບເປັນປົກກະຕິເລີຍ ທຽບໃສ່ຫຼັງໂຄວິດມາເນາະ. ໂຄວິດກະດົນແລ້ວ ແລ້ວໂຄວິດກະດົນພໍສົມຄວນ ແຕ່ວ່າຫຼັງຈາກແລ້ວໂຄວິດມານີ້ກະ ພາຍໃນປີສອງປີນີ້ກະຍັງບໍ່ ຫຼາຍຮ້ານກະຍັງປິດຢູ່ພີ່ນ້ອງ ແຕ່ວ່າຕອນນີ້ນີ້ 100% ກັບມາແບບປົກກະຕິ. ເຂດນີ້ຈະເປັນເຂດທີ່ວ່າຊຸມຊົນໃນເມືອງແທ້ໆນີ້ແຫຼະ ບ້ານພັກ ໂຮງແຮມ ຮ້ານ ທຸກຢ່າງຢູ່ສອງຂ້າງທາງນີ້ເລີຍພີ່ນ້ອງ. ນັກທ່ອງທ່ຽວກະຍັງບໍ່ຫຼາຍເນາະ ທີ່ວ່າຍ່າງຕາມທາງ ກະຄືອຸ່ນໃຈເວົ້າໄປ ອາດຈະຍັງບໍ່ກັບມາຈາກການໄປເຮັດກິດຈະກຳຢູ່ທາງນອກ ເພາະວ່າສ່ວນໃຫຍ່ກິດຈະກຳຈະເປັນແອັດເວັນເຈີຕ່າງໆ ກະຈະຢູ່ທາງນອກພຸ້ນ. ໂອ້ ຕະຫຼາດແລງຢູ່ນີ້ຊ້າຍມືເນາະ. ອັນນີ້ຈະເປັນຕະຫຼາດແລງ ມີທຸກໆແລງ ເລີ່ມແຕ່ 4 ໂມງເຄິ່ງ 5 ໂມງ ຈົນຮອດພຸ້ນລະ 10 ໂມງ 11 ໂມງພຸ້ນລະ ກະແລ້ວແຕ່ນັກທ່ອງທ່ຽວ. ທາງນີ້ກໍຈະໄປເລື້ອຍໆ ພີ່ນ້ອງ. ດຽວອຸ່ນໃຈຈະໄປຕາມທາງນີ້ ແລ້ວກໍຈະລ້ຽວຂວາ ຂ້າມຂົວອີກຂົວໜຶ່ງເນາະ ໄປອີກຝັ່ງຕື່ມ ຖືວ່າອ້ອມເປັນວົງກົມເລີຍພີ່ນ້ອງ. ອຸ່ນໃຈເລີ່ມຕັ້ງແຕ່ຟາກນັ້ນເນາະ ເລີ່ມຟາກນັ້ນ ແລ້ວກະອ້ອມມາຟາກນີ້ ແລ້ວກະຈະອ້ອມຂ້າມຂົວໄປອີກຕື່ມຂົວໜຶ່ງ. ທາງນີ້ກຳລັງປັບປຸງ ອາດຈະບໍ່ລຽບຮ້ອຍປານໃດ ຍັງເປັນຂີ້ດິນ ບາງບ່ອນນີ້ກະຍັງບໍ່ທັນແລ້ວງ່າຍ. ຖ້າແລ້ວມານີ້ກໍອາດຈະເປັນລະບົບລະບຽບຂຶ້ນ. ວັງວຽງ ວັງຈາຍ ພີ່ນ້ອງ ບໍ່ວ່າຈະມາຈາກທາງນະຄອນຫຼວງວຽງຈັນ ຫຼືວ່າມາຈາກທາງຫຼວງພະບາງ ກໍສະດວກສະບາຍຕອນນີ້ ດ້ວຍລົດໄຟ. ຊົ່ວໂມງດຽວມາຈາກຫຼວງພະບາງ ແລ້ວກະຊົ່ວໂມງດຽວມາຈາກນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນນີ້ມີທາງເລືອກສອງທາງ ກໍຄືທາງດ່ວນ ແລ້ວກະທາງລົດໄຟ. ມາຈາກຫຼວງພະບາງນີ້ ຖ້າຂັບລົດມາເອງ ອາດຈະຫຍຸ້ງຍາກໜ້ອຍໜຶ່ງພີ່ນ້ອງເອີຍ ໂດຍສະເພາະເຂດພູເກົ້າຫຼັກ ຈະເປັນເສັ້ນທາງຂຶ້ນພູຊັນ ສູງຊັນພໍສົມຄວນ ແລ້ວກະສະພາບເສັ້ນທາງບາງຈຸດບໍ່ດີປານໃດ. ນັ່ງລົດໄຟມາດີກ່ອນເນາະ. ອຸ່ນໃຈຈະລ້ຽວເຂົ້ານີ້ພີ່ນ້ອງ ລ້ຽວເຂົ້າແລ້ວກໍຈະຂ້າມຂົວນ້ຳຊອງໄປອີກຝັ່ງ. ອັນນີ້ກໍຈະເປັນອີກຂົວໜຶ່ງ. ຕອນນີ້ເພິ່ນບໍ່ໃຫ້ລົດໃຫຍ່ທ່ຽວລະ ເພາະວ່າເພິ່ນສ້າງຂົວໃໝ່ຂຶ້ນມາລະ ໃຫ້ແຕ່ລົດຈັກສາມາດຂ້າມໄປອີກຝັ່ງໄດ້. ກ່ອນໜ້ານັ້ນລົດໃຫຍ່ຂ້າມ ແຕ່ວ່າມັນຈະເປັນຂົວ one way ເນາະ. ຖ້າມີລົດຂ້າມມາຝັ່ງນີ້ ຝັ່ງນັ້ນກໍຕ້ອງໄດ້ຖ້າ. ມັນກໍຍາວພໍສົມຄວນພີ່ນ້ອງ. ວ້າວ ສ່ຽວ ສ່ຽວເດີພີ່ນ້ອງ ສ່ຽວ ຕ້ອງລະມັດລະວັງ. ອຸ່ນໃຈຈັບເຂົ້າດຽວ ຈັບເບື້ອງດຽວເດີ. ມັນຈະເປັນ ດີແຕ່ມັນຈະເປັນລົດນ້ອຍ ລົດໄຟຟ້າ ຂີ່ສະດວກຢູ່. ນ້ຳຊອງ ຕາເວັນກະກຳລັງງາມ. ນັກທ່ອງທ່ຽວຈະຂີ່ເຮືອຂຶ້ນລ່ອງນ້ຳຊອງນີ້ສຸດຍອດເລີຍ. ຂຶ້ນໆລ່ອງໆ. ຂົວນີ້ຍາວພໍສົມຄວນພີ່ນ້ອງ ຍາວພໍສົມຄວນ. ໂອ້ ເບິ່ງຕາເວັນທາງໜ້າພຸ້ນ. ຕາເວັນກຳລັງຈະຕົກດິນ ກະງາມຢູ່ ສວຍງາມ. ໂອ້ ທາງເປັນຫີນມະລຸກຄຸກຄິກ ຂີ່ລຳບາກໜ້ອຍໜຶ່ງ ຢ້ານແຕ່ລົ້ມລະເນາະ. ໂອເຄພີ່ນ້ອງ ຫຼັງຈາກຂ້າມຂົວຫຼັກຂົວໃຫຍ່ມາ ແລ້ວກໍຈະມີອີກຕື່ມຂົວນ້ອຍຂົວໜຶ່ງ. ໂອ້ ອັນນີ້ແຮ່ງຍາກພີ່ນ້ອງ ມັນຈະເປັນໄມ້ແບບມັນບໍ່ລຽບເນາະ. ຈະຍາກໜ້ອຍໜຶ່ງ ຈັບສອງເບື້ອງນີ້ອາດຈະດີກວ່າ ແຕ່ວ່າເບື້ອງໜຶ່ງຈັບກ້ອງ ກໍເລີຍວ່າໄປເລີຍພີ່ນ້ອງ ຕ້ອງຊຳນານ ບໍ່ຊັ້ນນີ້ອັນຕະລາຍ. ມື້ເຊົ້ານີ້ຝົນຕົກພີ່ນ້ອງ ມື້ເຊົ້ານີ້ຝົນຕົກ ກໍເລີຍວ່າເຮັດໃຫ້ຖະໜົນປຽກໜ້ອຍໜຶ່ງ ກະຊຸ່ມເຢັນເນາະ ຫຼັງຈາກຝົນຕົກລົງມາກໍໄດ້. ບາດນີ້ກໍອ້ອມໄປທາງເກົ່າພີ່ນ້ອງ ໄປຈອດໃສ່ບ່ອນທີ່ວ່າອຸ່ນໃຈເລີ່ມເດີນທາງ ເລີ່ມຂີ່ລົດອອກເມື່ອກີ້ ກໍຖືວ່າອ້ອມໄປ. ມານີ້ຖ້າລ້ຽວຊ້າຍກໍຈະໄປທາງ Blue Lagoon ແລ້ວກໍໄປຂຶ້ນຊົມວິວ ຫຼືວ່າວິວພອຍຕ່າງໆຢູ່ຟາກນັ້ນ. ກິດຈະກຳຫຼາຍຢູ່ໄປຟາກນັ້ນເນາະ. ອອກໄປນີ້ກໍຈະໄປຈອດໃສ່ນ້ຳຊອງເຊັ່ນເດີມ ລຽບແຄມນ້ຳຊອງອີກຝັ່ງ. ກະຖືວ່າວັງວຽງນີ້ກະຍັງສວຍງາມຄືເກົ່າ. ຖ້າສະພາບຖະໜົນຫົນທາງດີຂຶ້ນຕື່ມນີ້ສຸດຍອດເລີຍພີ່ນ້ອງເອີຍ. ໂດຍສະເພາະທາງເສັ້ນນີ້ ອຸ່ນໃຈໄປມື້ເຊົ້າໄປທີ່ Blue Lagoon ໄປ Blue Lagoon ນີ້ ໂອ້ຍ ທາງຂຸມຫຼາຍໆ ພີ່ນ້ອງ ຂີ່ລົດຈັກຕ້ອງໄດ້ລະມັດລະວັງ ອາດຈະເກີດອຸບັດຕິເຫດໄດ້ ຕ້ອງໄດ້ຄ່ອຍໄປຄ່ອຍມາພີ່ນ້ອງເອີຍ. ດຽວອຸ່ນໃຈຈະຂີ່ໄປທາງໜ້າພຸ້ນຕື່ມ ເມື່ອກີ້ນີ້ກໍຜ່ານເຂດນີ້ຢູ່ ແຕ່ວ່າອຸ່ນໃຈຈະຂີ່ໄປຕື່ມທາງໜ້າພຸ້ນ ລາວຈະໄປຍ່າງຂ້າມຂົວ ຍ່າງຂ້າມຂົວໜ້ອຍໜຶ່ງ ຖ່າຍເອົາພາບບັນຍາກາດຢູ່ຂົວໜ້ອຍໜຶ່ງເນາະ. ຝັ່ງນັ້ນໂຮງແຮມກຳລັງສ້າງ ກະມີຫຼາຍຫຼັງພໍສົມຄວນທີ່ວ່າຍັງຢູ່ໃນການກໍ່ສ້າງ ຍັງບໍ່ທັນແລ້ວ ຍັງບໍ່ທັນເປີດ. ໃນອະນາຄົດນີ້ອາດຈະມີໂຮງແຮມທີ່ວ່າໃຫຍ່ແບບນີ້ຫຼາຍຫຼັງພໍສົມຄວນ ເພາະວ່າເຫັນຫຼາຍບ່ອນຫຼາຍທີ່ກະກຳລັງກໍ່ສ້າງຂຶ້ນມາ. ເພາະວ່າຖ້າເປັນຊ່ວງພີກເນາະ ພີກຊີຊັນ ຫຼືວ່າເປັນຊ່ວງນັກທ່ອງທ່ຽວຫຼາຍສຸດຫັ້ນ ບ້ານພັກໂຮງແຮມນີ້ຍັງບໍ່ພໍພີ່ນ້ອງເອີຍ. ໂດຍສະເພາະບໍ່ຕ້ອງເປັນຊ່ວງພີກ ເປັນຊ່ວງທີ່ວ່າມີງານເຟສຕິວັນຕ່າງໆ ງານຄອນເສີດເບາະຕ່າງໆຊີ້ ໂອ້ຍ ເຕັມອຶກກະທຶກນຶກໜອງ. ຂົວຂ້າມນ້ຳຊອງໄປອີກຝັ່ງ ລອງມາຖ່າຍບັນຍາກາດຢູ່ຂົວນີ້ແປັບໜຶ່ງພີ່ນ້ອງເອີຍ. ເພາະວ່າເມື່ອກີ້ນີ້ອຸ່ນໃຈຂີ່ກາຍໄປເບິ່ງ ຄືວ່າບັນຍາກາດດີໆ ບັນຍາກາດຄັກໆໄວ້ ລອງມາຖ່າຍບັນຍາກາດຢູ່ນີ້ເບິ່ງ. ຮ້ານອາຫານຢູ່ອີກຝັ່ງກະງາມໆ ໂຮງແຮມກະງາມໆ. ໂອ້ ບັນຍາກາດດີ ບັນຍາກາດດີ ສຸດຍອດ. ແຕ່ວ່ານັກທ່ອງທ່ຽວເມື່ອກີ້ນີ້ເຫັນຂີ່ເຮືອຂຶ້ນໆລ່ອງໆ ນ້ຳນີ້ຫຼາຍໆ ຕອນນີ້ຄືວ່າຢາກຫາຍໄປຫຼາຍລະ ເຫຼືອໜ້ອຍໜຶ່ງເນາະ. ກະເຫັນຂຶ້ນໆລ່ອງໆຢູ່ ແຕ່ວ່າບໍ່ຫຼາຍ ເພາະວ່າມັນຄ່ຳແລ້ວພີ່ນ້ອງ ຕາເວັນຫາກະຕົກດິນ. ແຕ່ວ່ານັກທ່ອງທ່ຽວບາງສ່ວນຍັງລ່ອງຄາຍັກບໍ່ທັນຮອດຈຸດສິ້ນສຸດການລ່ອງຄາຍັກ ກະຈະແມ່ນບ່ອນນີ້ເລີຍພີ່ນ້ອງ ຂົວນີ້ເລີຍ ສົ້ນຂົວເຂົ້າຂວາມືນີ້ເລີຍ. ບັນຍາກາດແບບນີ້ກະເພີນດີ ມ່ວນໆ. ລະຫວ່າງການລ່ອງຄາຍັກແບບນີ້ນະ ລຽບຕາມແຄມນ້ຳຊອງນີ້ກໍຈະມີບາ ຮ້ານອາຫານຕ່າງໆ ທີ່ວ່າທ່ານສາມາດແວ່ ແລ້ວກະຈິບເບຍ ມີຫຍັງຕ່າງໆເນາະ ເປັນປາຕີ້ ມີທຸກບ່ອນທຸກທີ່. ອັນນີ້ອຸ່ນໃຈອອກມາຢູ່ທີ່ວ່າຫ້າງເມືອງ ທີ່ວ່າຂົວເພິ່ນສ້າງຂຶ້ນມາໃໝ່ ເປັນຂົວໃໝ່ ຂົວໄດ້ມາດຕະຖານ. ເພິ່ນຈະຍົກສູງຂຶ້ນຈາກໜ້າດິນປົກກະຕິ ເພາະວ່ານ້ຳມັກຖ້ວມເຂດນີ້. ບັນຍາກາດກໍຖືວ່າສຸດຍອດ ຢູ່ເຂດຂົວເນາະ ແຕ່ວ່າຍັງບໍ່ທັນແລ້ວ 100% ຂົວນີ້ຕື່ມຈັກໜ້ອຍໜ້າຈະສຳເລັດ. ຂົວແບບນີ້ເລີຍ ສ້າງຂຶ້ນມາໃໝ່ເປັນຂົວຄອນກຣີດ ໄດ້ມາດຕະຖານລະ. ເອົາ ກະຈັ່ງໃດກະເຊັ່ນເກົ່າເຊັ່ນເດີມ ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ຂອບໃຈທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈເດີມາໂດຍຕະຫຼອດ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.